ນນີ້ກຳລັງງຽບ. ອອກມາແລ້ວ. ເອົາແລ້ວ ໃນທ່ານແຂກທີ່ມີກຽດ ເປັນຄູ່ຊິງຊະນະເລີດງານບຸນປະຈຳປີນີ້ ໃຫ້ກັບເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງເປັນການພົບກັນລະຫວ່າງແກ້ວປະເສີດ ນຳໂຊກ ສັກລຸຍ ລາງວັນທີ 1 ໃສ່ເສື້ອສີບົວ ລົງນາມສີແດງ ພ້ອມກັບ ສ.ສົມເດັດ ແກ້ວຈະເລີນ ວ່າແມ່ນໃຜຈະຄອງການຊະນະເລີດງານບຸນປະຈຳປີປີນີ້. ເອົາໄວ້ ໃຜຈະຄອງການຊະນະເລີດ ພີ່ນ້ອງເອີຍ. ເອົາລະເວີຍ ໃສ່ຊ່ວຍຜູ້ເຊຍກັນໄດ້ພໍ່ແມ່ພີ່ນ້ອງປ້ອງປາຍ ຕອນນີ້ຈະເປັນນຳໂຊກ ຫຼືຈະເປັນ ສ.ສົມເດັດ ແກ້ວຈະເລີນ ມາເບິ່ງວ່າໃຜຈະຢູ່ ໃຜຈະໄປ ໃຜຈະໄດ້ເປັນແຊ້ມ ເປັນເຈົ້ານານາ ຕອນນີ້ຈະຢູ່ໃຫ້ປານກາງ ເບິ່ງວ່ານຳໂຊກນັ້ນຈະໃຫ້ປານກາງລະເວີຍ. ເອົາ ແລ້ວວ່າໃຜຈະເປັນໃຜ ວ່າຈະເປັນ ສ.ສົມເດັດ ແກ້ວຈະເລີນ ແຟມິລີ ຫຼືວ່າຈະເປັນແກ້ວປະເສີດ ນຳໂຊກ ສັກລຸຍ ຈາກພີ່ນ້ອງແຂວງບໍ່ແກ້ວ ຈະເບິ່ງດີໆ ຕອນນີ້ ສ.ສົມເດັດ ເລີ່ມຕີແຮງແຊງໜີແລ້ວເວີຍ. ເອົາລະ ເອົາລະ ກະແສນີ້ຈະລອດປອດໄພຫຼືບໍ່ ບິກແບງຄູ່ນີ້ ວ່າຈະຢູ່ວ່າຈະໄປ ເລີ່ມງານເລີ່ມໄປ ເລີ່ມເບຍເລີ່ມເຊຍເລີ່ມຊີ ງານສະກັດເຕັມທີ່ແລ້ວພໍ່ແມ່ພີ່ນ້ອງ. ກ່ອນແລ້ວ ນຳໂຊກກ່ອນແລ້ວ ນຳໂຊກຈະແຊງ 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 ເຂົ້າ ເສັ້ນໄຊ. ສົມສັກສີເປັນທີ່ສຸດແລ້ວພີ່ນ້ອງ. ສຸດຍອດ ສຸດຍອດ ສຸດຍອດພີ່ນ້ອງ. ສົມສັກສີເປັນທີ່ສຸດແລ້ວ. ກຳມະການຜູ້ຊົງກຽດບໍ່ລໍຊ້າ ເຮືອທີ່ຄວ້າແຊ້ມໃນປາງບຸນຊ່ວງເຮືອກິລາສິບສອງສີພາຍ ປີ 2025 ທີ່ບຶງອະໄພຍະທານ ວັດບ້ານໄຮຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໃນມື້ນີ້ ໄດ້ແກ່ທີມເຮືອ ສ.ສົມເດັດ ເກົ້າຈະເລີນ ແຟມິລີ ແລະ ອັນດັບທີສອງ ໄດ້ແກ່ທີມເຮືອ ແກ້ວ